ບໍ່ແມ່ນເຈາະທໍ່ຫຍັງ ຂ້ອຍເບິ່ງຕິກຕັກຕິກຕັກ ຂ້ອຍລືມ ຂ້ອຍເມື່ອຍ ຂ້ອຍ ກາບສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນເນາະ ມື້ນີ້ກໍມາພົບກັບສາຄອນຄືເກົ່າ ມື້ນີ້ສາຄອນກໍໄດ້ມາຫາສາວຕຸກຕາເນາະພີ່ນ້ອງ ຊິມາຖ່າຍຄລິບແລ້ວເນາະ ແຕ່ນີ້ບໍ່ໄດ້ນັດກັນເນາະພີ່ນ້ອງ ເພາະວ່າສາວຕຸກຕາຢູ່ໃນເຮືອນເນາະ ວ່າລາວເຮັດຫຍັງເນາະ ແຕ່ບໍ່ທັນຮູ້ເນາະພີ່ນ້ອງ ຈັກລາວເຮັດຫຍັງເນາະ ຊິເຂົ້າໄປຖ່າຍລາວເລີຍເນາະພີ່ນ້ອງ ອາກາດມື້ນີ້ກໍໂຄດດີເລີຍພີ່ນ້ອງ ຝົນຕົກຄາບແລງເດີ ນີ້ກໍ 5 ໂມງປະມານ 5 ໂມງປາຍແລ້ວເນາະພີ່ນ້ອງ ມາໄປເບິ່ງເນາະ ໄປເບິ່ງສາວຕຸກຕາເລີຍເດີ ນີ້ກໍມາຮອດແລ້ວເນາະ ວ້າ ຕື່ນຢູ່ບໍ່ນີ້ ມາແບບບໍ່ສົ່ງບໍ່ສຽງ ວ້າ ມື້ນີ້ມາຕິດຕາມຊີວິດສາວຕຸກຕາເດີພີ່ນ້ອງ ຊິລ້າງບໍ່ນີ້? ໂອ້ ມື້ນີ້ໄປໃສມື້ນີ້? ບໍ່ໄປໃສ ນອນ ຝົນຕົກ ນອນ ກິນແລ້ວບໍ່ເຂົ້າ? ຍັງ ຮະ? ເຂົ້າຍັງກິນແລ້ວ ຕອນແລງນະ ເຂົ້າແລງນີ້ ຍັງ ຍັງບໍ່? ສຳພາດດີກວ່າ ສຳພາດນ້ອງສາວງາມຂີ້ຄ້ານ ນ້ອງສາວຂີ້ຄ້ານຕອນນີ້ ລູກສາວດຽວເນາະພີ່ນ້ອງ ຈະແມ່ນດຸ ຈະແມ່ນອັນນັ້ນເນາະ ຫາກວ່າຜູ້ບ່າວຝັ່ງໄທເບິ່ງແລ້ວກະບໍ່ຜິດຫວັງເນາະ ມື້ນີ້ລາວກໍໄດ້ມາລ້າງຖ້ວຍເນາະ ລ້າງບ່ວງ ມາແບບລາວຕື່ນນີ້ເນາະ ຕື່ນຮອບສອງອີກ ມາແບບບໍ່ໄດ້ກ່າວບໍ່ໄດ້ບອກ ຄູ່ມື້ແມ່ນລ້າງຢູ່ນີ້ແມ່ນບໍ່ ຫຼືວ່າລ້າງຢູ່ໃນ? ຢູ່ນອກແຫຼະ ຢູ່ນອກ ໃຊ່ແມ່ ແຕ່ວ່າຈະເຮັດກິນ ຍັງບໍ່ທັນໄດ້ເຮັດບໍ່ ຫຼືວ່າເຮັດແລ້ວແຫຼະ ກິນແລ້ວແຫຼະ? ຍັງບໍ່ທັນເຮັດ ຍັງບໍ່ທັນເຮັດ ເຂົ້າຍັງໄດ້ໜຶ້ງແລ້ວບໍ່? ຫາກັນໜຶ້ງບໍ່? ໜຶ້ງແລ້ວ ອຸ່ນເຂົ້າເກົ່າເຂົ້າເຈົ້າ ນີ້ກະຫາລາວກະອຸ່ນເຂົ້າເກົ່າເນາະພີ່ນ້ອງ ມື້ນີ້ກໍໄດ້ກັບມາຖ່າຍສາວຕຸກຕາຄືເກົ່າເນາະພີ່ນ້ອງ ເພາະວ່າຜູ້ສາວໃນບ້ານມີບໍ່ຫຼາຍຄົນເນາະ ແຕ່ວ່າແບບມີຄົນໂສດຫັ້ນນະ ໄປລົງຄລິບສອງສາມມື້ແລ້ວ ແຕ່ຖ່າຍຄລິບເຈົ້າເນາະ ມື້ນີ້ຖ່າຍອີກ ຄລິບນີ້ກໍຊິເວົ້າບໍ່ຫຼາຍເນາະພີ່ນ້ອງ ເພາະວ່າຖ່າຍແຕ່ລະເທື່ອກໍຖາມໝົດໄປແລ້ວ ຖາມໝົດແລ້ວເນາະ ກໍເລີຍຖ່າຍໃຫ້ເບິ່ງຊື່ໆ ວ່າລາວເຮັດຫຍັງໃນຕອນແລງເນາະ. ຊິແມ່ນເຂົ້າໂຕລາວໜຶ້ງຂອງຍານີ້ເນາະ ຂໍອະນຸຍາດເປີດເລີຍ ໂອ້ ເຂົ້າເຈົ້າບໍ່ນີ້ ຫອມເນາະ ນີ້ກໍຊິເປັນແມ່ລາວເນາະພີ່ນ້ອງ ແມ່ລາວກໍຍັງງາມຍັງສາວເດີ ງາມຄືລູກຫັ້ນແຫຼະ ງາມຄືລູກຫັ້ນແຫຼະເນາະພີ່ນ້ອງ ລູກງາມແບບໃດແມ່ກໍງາມແບບນັ້ນເນາະພີ່ນ້ອງ ເນາະ ຕົວະເນາະພີ່ນ້ອງ ບໍ່ໄດ້ຕົວະ ບໍ່ໄດ້ຕົວະ ງາມອີ່ຫຼີ ແມ່ງາມກັບລູກກໍງາມເນາະ ເຮັດຫຍັງນີ້ ເຮັດຫຍັງໂຕນີ້ນີ້ ດາມແວກ ກໍວ່າ ດາມແວກ ໂອ້ຍ ໄດ້ເຮັດດາມແວກກໍເປັນເດີຜູ້ຍິງນີ້ເດີ ເຂົາຄ່ອຍຍອມແລ້ວໂຕນີ້ເນາະ ປ້າ ທັງແມ່ທັງລູກເດີພີ່ນ້ອງ ລູກກໍແມ່ນລ້າງຖ້ວຍໜຶ້ງເຂົ້າ ແມ່ກໍເຮັດດາມແວກເດີ ມາເບິ່ງນີ້ ປ້າ ເຮັດບໍ່ແນວນີ້ນີ້ ສົມເນາະ ແຕ່ວ່າລາວເອົາລູກສາວດຽວເດີພີ່ນ້ອງ ເອົາລູກສາວດຽວ ນີ້ເນາະພີ່ນ້ອງ ນີ້ກໍແມ່ນແມ່ຂອງສາວຕຸກຕາເດີ ນີ້ກໍສາວຕຸກຕາເນາະ ໜ້າກໍຢາກຄ້າຍໆຄືກັນນັ້ນແຫຼະພີ່ນ້ອງ ແມ່ລາວກໍແມ່ນເຮັດດາມແວກຢູ່ພີ່ນ້ອງ ເພາະວ່າມື້ອື່ນບາງເທື່ອແມ່ລາວຊິຮັບຈ້າງຢູ່ລາຄາບໍ່ຈັກນີ້. ຊິຮັບຢູ່ບໍ່ເດ້ເນາະ. ເຂົາຢາກໄດ້ຄົນໄວໄດ໋ ຢູ່ເຮັດວຽກຢູ່ລາຄານີ້. ມີຄົນຊ້າ. ຄົນຊ້ານີ້ເຂົາສົ່ງຄືນເດ້ ຄືປ້າແມ່ໃໝ່ນີ້ແມ່ນເຂົາສົ່ງຄືນ. ເຂົາບໍ່ເອົາຄົນຊ້າເນາະພີ່ນ້ອງ. ເພາະວ່າຮັບຈ້າງນີ້ເຂົາຕ້ອງຢາກໄດ້ຄົນໄວ ຄົນແຂງແຮງເນາະພີ່ນ້ອງ. ນີ້ຄົນອ່ອນເພຍບໍ່ມີໃຜໄດ້. ແມ່ນ. ຄົນອ່ອນເພຍ ເຮັດວຽກຕົວເອງເລີຍ. ໂອ້ຍ ສາວຕຸກຕາຕື່ນເນາະພີ່ນ້ອງມື້ນີ້ ເພາະວ່າບໍ່ໄດ້ນັດເນາະ ລ່ວງໜ້າເນາະ ຖ່າຍເລີຍ. ມາແບບ ຕື່ນກ້ອງເນາະພີ່ນ້ອງ ບໍ່ແມ່ນວ່າຕື່ນຄົນດອກ ຕື່ນກ້ອງຫຼາຍກວ່າ. ອາຍກ້ອງເດ້. ແມ່ນ ຄົນມັນບໍ່ງາມ. ນີ້ເນາະ ແບບບໍ່ຕ້ອງເກງໃຈແລ້ວເນາະພີ່ນ້ອງ ເພາະວ່າຖືເປັນກັນເອງຫັ້ນແຫຼະ. ເຂົາເຜົາກ່ອນຢ່າງຊິອອກນີ້ ນີ້ໃສ່ຕົວນີ້. ໂອ້ ສົມບັດແລ້ວເນາະພີ່ນ້ອງ ແມ່ນຢູ່ໃນນັ້ນເນາະ ບໍ່ວ່າຈະເປັນແຫວກ ຜ້າ ຜ້າເງາະ ຢູ່ນັ້ນໝົດເນາະ ສົມບັດລາວ. ສົມບັດຂອງຊາວໄຮ່ຊາວສວນ. ແມ່ນ. ມື້ນີ້ສາວຕຸກຕາ ແມ່ນເຮັດຄູ່ມື້ເນາະ ວິມເນາະ. ຮະ ດົນໆເທື່ອບໍ່ນີ້? ໂອ້ ວັນແລກ. ມື້ວານນີ້ກໍໄດ້ຖ່າຍສາວດຳເນາະພີ່ນ້ອງ ມື້ນີ້ປ່ຽນມາຖ່າຍສາວຕຸກຕາເນາະ. ສາວດຳມາຖ່າຍຫຼາຍ ຕົວເອງກໍອາຍເພິ່ນວ່າ ມື້ນີ້ມາຂໍຖ່າຍສາວຕຸກຕາ ສາວຕຸກຕາແລ້ວກໍວ່າດຸເນາະພີ່ນ້ອງ ເພາະວ່າມາມື້ນີ້ກໍບໍ່ໄດ້ນັດກັນ ກໍເລີຍເຫັນລາວເຮັດວຽກ ກໍເລີຍມາຖ່າຍໃຫ້ເບິ່ງເນາະ. ມື້ນີ້ກໍອາກາດດີແລ້ວເນາະ. ອອກບໍ່ໄດ້. ອາກາດໂຄດດີເດີພີ່ນ້ອງ ຝົນຕົກ ຫາກະຕົກເນາະ ຫາກະເຊົາຕົກເນາະພີ່ນ້ອງ ຕົກຫວ່າງ 4 ໂມງເລີຍເນາະ ແລະເຊົາແລ້ວ. ນີ້ເນາະພີ່ນ້ອງ ນີ້ກໍຊິເປັນດ້າມເນາະ ນີ້ກໍເປັນແຫວກເນາະພີ່ນ້ອງ. ເອົາໂຕນີ້ໄປສຸບໃສ່ດ້າມເລີຍພີ່ນ້ອງ ນີ້ຄືແມ່ລາວເຮັດນີ້ ລາວຊິເຜົາເດີ ຊິເຜົາໃສ່ໄຟກ່ອນ ເພາະວ່າໄຟລາວຍັງຄາໜຶ້ງເຂົ້າຢູ່ພີ່ນ້ອງ. ລູກສາວລາວຍັງອັນນັ້ນຢູ່. ປົກກະຕິນີ້ເຮັດຊຸມນີ້ກໍຊິເປັນຜູ້ຊາຍເນາະພີ່ນ້ອງ ນີ້ລາວຜູ້ຍິງເລີຍເຮັດນີ້ ລາວເຮັດໄດ້ ລາວເຮັດເປັນເດ້ພີ່ນ້ອງ. ແຕ່ວ່າລາວຊິເຮັດງາມຄືຜູ້ຊາຍນີ້ຄືຊິບໍ່ງາມເນາະພີ່ນ້ອງ ເຮັດສ່ຳວ່າພໍຖູໄຖໄດ້ຫັ້ນແຫຼະ ເວົ້າຄວາມແລ້ວ. ດິນນະ. ມື້ນີ້ກໍສາວຕຸກຕາຕົກໃຈຮອບສອງເນາະພີ່ນ້ອງ ມາຖ່າຍລາວມື້ນີ້. ໂອ້ຍ ຜ້ານີ້ກໍບໍ່ເຂົ້າ ບໍ່ມີຫີນຝົນ. ບໍ່ມີບໍ່ຫີນຝົນ ເດັກສະບາຍເລີຍ. ໂອ້ຍ ຝົນຜ້າເປັນກັບຝົນກັບເດັກສະບາຍ. ໂອ້ ແຫວກມັນກໍຫຼາຍນີ້ ນີ້ກໍແຫວກນະ. ນີ້ພີ່ນ້ອງ ແຫວກທີ່ເອົາໄປເສຍຫຍ້າເລີຍພີ່ນ້ອງ ເສຍຫຍ້າກະຟອກ ຫຍ້າກາເຟ. ເສຍຫຍ້າເຈົ້າຫັ້ນໄດ້ຢູ່. ແມ່ນ. ມື້ອື່ນ ມື້ອື່ນ ເຂົາເສຍຫຍ້າເຈົ້າຂອງຜູ້ຖ່າຍຫັ້ນແຫຼະ. ອີຕົ້ນລາວມັນຫົກສວນ. ເສຍແລ້ວຕິ ເສຍແລ້ວມື້ນັ້ນ. ສວນມັນຫົກຫຼາຍ ແຮງສວນກາເຟລະຫຼາຍໄດ໋. ນັ້ນຄົນໄປປູກ. ຊິກແລ້ວບໍ່ເຂົ້ານີ້ ຊິກແລ້ວບໍ່ນີ້? ແຮງຮ້ອນນະໂຮງຮຽນ. ອຸ່ນເຂົ້າເຈົ້າບໍ່? ອຸ່ນເຂົ້າເຈົ້າ. ໂອ້. 5 ໂມງເຄິ່ງ. 5 ໂມງເຄິ່ງ 6 ໂມງຍັງເລີຍນີ້. 5 6 ໂມງເຄິ່ງ 6 ໂມງຫຍັງ ປາຍ 6 ແລ້ວ. ເພິ່ນປົງແລ້ວໄດ້ເຂົ້າຈົ້າເດ້ ຕິບເຂົ້າຈົ້າເພິ່ນປົງແລ້ວ. ສວນຫຍັງ ຊິສວນ ຂ້ອຍຢູ່ເຮືອນນີ້ນະ. ປົງເຮືອນຊິມີຢູ່ໃສ? ຄືບໍ່ຄິດວ່າໂຕນີ້ວ່າ ຈື່ມັນນະ ເຈົ້າໄວ້ຢູ່ຫັ້ນນະ. ໝູໝົດແລ້ວ ໝູບໍ່ໄດ້ລ້ຽງແລ້ວບໍ່? ໃສ່ລູກບໍ່? ເອີ. ອໍ. ເພື່ອຫຍັງບໍ່? ເພື່ອເກືອ ຈື່ແລ້ວໂຕ ໂຕບໍ່ເກືອດອກ. ໃຜເກືອ ພໍ່ ແມ່ນໃຜເກືອ? ແມ່ນມັນບໍ່ເກືອຫັ້ນ ເຫັນມັນ. ບໍ່ແມ່ນເຈົ້າພໍ່ຫຍັງ ຂ້ອຍເບິ່ງຕິກຕັກຕິກຕັກ ຂ້ອຍລືມ ຂ້ອຍເມື່ອຍ ຂ້ອຍອອກ. ຄລິບນີ້ກໍຊິຈົບສ່ຳນີ້ເນາະ ພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນ. ມື້ນີ້ກໍໄດ້ຖ່າຍສາວຕຸກຕາແລ້ວເນາະພີ່ນ້ອງ ເຊິ່ງວ່າລາວກໍໄດ້ໜຶ້ງເຂົ້າ ແລ້ວກໍເຮັດກິນກໍຍັງບໍ່ທັນໄດ້ເຮັດເນາະພີ່ນ້ອງ. ວ່າມື້ນີ້ກໍມາເຈີແມ່ລາວແດ່ ມື້ນີ້ເນາະ ໄດ້ຖ່າຍແມ່ລາວນຳພີ່ນ້ອງ. ແມ່ກໍງາມຄືລູກຫັ້ນແຫຼະພີ່ນ້ອງ. ມື້ນີ້ໄດ້ຖ່າຍສາວຕຸກຕາ ສາວຕຸກຕາກໍຕື່ນເນາະພີ່ນ້ອງ ຕົກໃຈຮອບສອງອີກແຫຼະ ບໍ່ໄດ້ນັດກັນເນາະພີ່ນ້ອງ. ເອົາ ຄລິບນີ້ກໍຊິຈົບສ່ຳນີ້ເດີ. ຫາກຜູ້ໃດເບິ່ງແລ້ວກໍຝາກກົດໄລກົດແຊນຳເນາະ ກົດຕິດຕາມນຳເດີພີ່ນ້ອງ.